ກ້ອຍຄ່ຳຍາມແລງ ເກືອເປັດເກືອໄກ່ ລ້ຽງເປັດນ້ອຍພໍໄດ້ກິນເດືອນ 9 ເດືອນ 10 ພີ່ນ້ອງເອີຍ. ນີ້ນະ ບໍ່ຫຼາຍດອກ ກະເປັດກະເດີ ເທົ່າໃດ 18 19 ໂຕລຸ້ນນີ້. ນີ້ ລ້ຽງພໍໝູ່ຄູ່ ອ້າຍເອື້ອຍນ້ອງເພິ່ນມາຢາມ. ຜູ້ໃດຢາກເປັດໃຫຍ່ຖືເບຍມາເດີພີ່ນ້ອງເດີ ຂ້ອຍອອກຂອງແກ້ມໄດ້. ເດືອນຊິມາກໍໄດ້ກິນແລ້ວນີ້ນະ. ເປັດໄກ່ກໍບໍ່ເຂົ້າມາໃກ້ຢ້ານ. ເອົ້າ ຢູ່ຮົ້ວຢູ່ສວນເດີ ການຕອນແລງກໍມາແວ່ສວນຄືເກົ່າ ແວ່ເກືອເປັດເກືອໄກ່ ເອົາງົວຄວາຍເຂົ້າຄອກ ພີ່ນ້ອງເອີຍ. ແບບນີ້ແຫຼະວິຖີຊີວິດບ້ານນອກ ບ້ານນອກບ້ານນາເຮົາ ຊົນນະບົດ ຄວາມສຸກທີ່ສ້າງຂຶ້ນມາເອງເນາະພີ່ນ້ອງ. ອັນນີ້ແຫຼະເພິ່ນວ່າຄວາມສຸກຄົນເຮົາມັກບໍ່ຄືກັນ ຜູ້ໜຶ່ງມັກຢູ່ຫ້ອງແອເຢັນໆ ໄປຫຼິ້ນໄປທ່ຽວ. ເຮົາບໍ່ມີວາສະໜາໄປຫຼິ້ນໄປທ່ຽວຄືເພິ່ນດອກພີ່ນ້ອງ ຢູ່ຫົວໄຮ່ໄປນານີ້ແຫຼະ ຢູ່ຮົ້ວຢູ່ສວນໜ້າດຳປີໆ ຢູ່ແບບບ້ານໆ. ອັນນີ້ແຫຼະເພິ່ນວ່າຄວາມສຸກມັກບໍ່ຄືກັນ ແມ່ນແຕ່ອາຫານການກິນຍັງມັກບໍ່ຄືກັນນະພີ່ນ້ອງ. ລ້ຽງເປັດໄວ້ກິນນີ້ ຢູ່ໄຮ່ປາຍນາ. ໄກ່ຍັງບໍ່ໄດ້ມາເບິດໄດ໋ນີ້ ຫຼາຍຢູ່ເດ້ພີ່ນ້ອງເອີຍ. ໄກ່ກໍໄດ້ 100 ປາຍ 200 ໂຕພຸ້ນ ຢູ່ພື້ນລົດກໍບໍ່ວ່າພຸ້ນ ຢ້ານກັນ ພຸ້ນ.